ທີວີຂອງຄົນລາວ ມາລິມາທີວີ ມີໃຫ້ພີ່ນ້ອງເຮົາທົ່ວໂລກໄດ້ຮູ້ເຫັນທັນຕາທັນຂ່າວທັນຄົນ. ມາເວທີລາວທີວີ ເພັດສະໝອນທີວີ ສະອອນແຊບ ມີໃຫ້ພີ່ນ້ອງເຮົາພາມາທຳບຸນທຳທານເນື້ອນາບຸນ ມາໃຫ້ງານມະຫາກຸສາດມື້ນີ້ ງານມະຫາພະເວດສັນດອນເນາະ ງານມະຫາສາດມື້ນີ້. ມາທາງນີ້ວັດລາວບູຮາຣາມ ຕອນນີ້ກຳລັງຊິອັນເຊີນພະເວດ ແລ້ວຈະໄດ້ແຫ່ໄປເບິ່ງໄປຊົມກັນພີ່ນ້ອງ. ຂໍໃຫ້ທຸກຄົນກົດຕິດຕາມຊ່ອຍເພັດສະໝອນ ສະອອນແຊບແດ່ເດີ. ຍາດຕິພີ່ນ້ອງ ຕອນນີ້ມາທາງນີ້ເນາະ ຊ່ອງທີວີເລີຍພີ່ນ້ອງ ມີທັງເວທີລາວເນາະ ມາລິມາທີວີ. ອັນນີ້ແມ່ນສຽງແຄນລາວມາແຕ່ຊາວແຄໂຣໄລນາ ມາລິມາທີວີຄືກັນເດີພີ່ນ້ອງເດີ. ມາຕອນນີ້ ຕອນນີ້ກຳລັງຊິໄດ້ອັນເຊີນພະເວດເຂົ້າສູ່ເມືອງ ອັນເຊີນພະເວດເຂົ້າຄືນມາ. ສຽງທີ່ໄດ້ຍິນຢູ່ນັ້ນແມ່ນສຽງຍາອາວ ຍາອາວ ຖາວອນ ວົງພະມະນີ 35 ດອນ. ຕອນນີ້ມີພໍ່ແມ່ຄູບາອາຈານ ມີທັງພະເວດສັນດອນ ກັນຫາສາລີ ທ້າວສີສຸທົນ ນັ່ງຢູ່ນີ້ໝົດພີ່ນ້ອງ. ຕອນນີ້ນັ່ງຢູ່ທາງນີ້ເນາະ ປະທັບນັ່ງທາງນີ້. ຕອນນີ້ຊິໄດ້ອັນເຊີນພະເວດກັນໄປແມ. ເນື່ອງຈາກວ່າໄດ້ມີກອງເທວາພິເສດຍົກຂຶ້ນທັງໝົດສາມກອງ ສີ່ກອງເທົ່ານັ້ນ. ດັ່ງນັ້ນ ບັດນີ້ຫຼັງຈາກຮຽບຮ້ອຍໃນການເຊື້ອເຊີນຂອງພະເວດນີ້ແລ້ວ ຫຼັງຈາກນັ້ນກໍຈະໄດ້ຕຽມແຫ່ ຕຽມແຫ່ນີ້ກໍຊິ ຄືບໍ່ເຫັນສຽງທອງທາງນີ້ເນາະ. ອັນນີ້ແມ່ນອາຈານລູກເພັດສະໝອນ ຜູ້ທີ່ຈະໄດ້ແລ່ອັນເຊີນພະເວດເນຍ ເປັນພະເວດພະສີສຸທົນ ກໍຄືຍາອາວຂອງເຮົານີ້ເອງພີ່ນ້ອງ. ເຮົາຈະໄດ້ເລີ່ມຕົ້ນຈາກບ່ອນນີ້ ຫຼັງຈາກນີ້ແລ້ວກໍແຫ່ນີ້ໄປຮອດບ່ອນຕໍ່ໜ້າຜາມໄຊເຂົານີ້ ກໍເປັນອັນວ່າເສັດພິທີເຂົານີ້. ໂອ້ຍ ໃບໄມ້ຈະແມ່ນສົມຢູ່ປ່າແທ້ເນາະ ບໍ່ເຫັນໜ້າເຫັນຕາ ເຫັນແຕ່ໃບໄມ້. ພະເວດສັນດອນ ຫຼື ພະຍາສີຊົນໄຊ ແລ້ວກໍແມ່ນກັນຫາສາລີນັ້ນ ຫຼັງຈາກຮຽບຮ້ອຍໝົດແລ້ວກໍຊິໄດ້ຂໍເຊີນຂຶ້ນເມືອຜູກຄໍຕໍ່ແຂນຢູ່ເທິງ ກໍແມ່ນຄະນະເອງ ພຸ້ນນະ ຈະໄດ້ນຳ ປະທານກໍເອົາແທ້ເອົາວ່າ ເປັນພາມມັດຄໍຕໍ່ແຂນ. ດັ່ງນັ້ນ ໃນໂອກາດຕໍ່ໄປນີ້ ເຕັມທີ່ເລີຍ ປະທານທອງພູນ ກັບການລະເວລາ ເອົາໄປຈ້ອຍ ເອົາແມ່ ຮັບເອົາແມ່ ຄືບໍ່ຮັບເອົາລາວ. ໂອກາດນີ້ຕາງໜ້າທ່ານປະທານທອງພູນ ໄຊຍະລາດ ຂໍຂອບອົກຂອບໃຈນຳທຸກທ່ານ. ໃນໂອກາດຕໍ່ໄປນີ້ ກ່ອນຈະເລີ່ມຕົ້ນ ກໍຂໍມອບໄມນີ້ໃຫ້ແກ່ທ່ານສຸນທະລາ ຂໍມອບໃຫ້ທ່ານສຸນທະລາ. ນີ້ເອົາໄປໃຫ້ແມ່ຈັນ. ນີ້ກໍເປັນເວລານາທີ ເປັນເວລານາທີເນາະ ເນາະ ຊິໄດ້ເຂົ້າສູ່ພິທີບູຊາພະລັດຕະນະໄຕ ຄືໄຫວ້ພະຮັບສິນ. ຫຼັງຈາກນັ້ນກໍຊິໄດ້ເຊີນພະເວດເນາະ ກະ ຂະນ້ອຍຂໍຮຽນເຊີນບັນດາທ່ານ ຍາພໍ່ຍາແມ່ ຍາລຸງຍາຕາ ຍາອາວ ຍາໄຕ ທີ່ການເດີນທາງໂດຍພ້ອມພຽງກັນ ນ້ອມທີ່ເຄົາລົບ ແລະ ສັກກາລະບູຊາ ໂດຍການນຳພາຂອງຍາທ່ານໃຫຍ່ ຍາທ່ານບຸບຜາ ທັນຍະວົງ ເຈົ້າອະທິການວັດລາວບຸບຜາລາມ ແລະ ຄະນະສົງທຸກອາດທຸກອົງ ຜູ້ຊົງສິນອັນປະເສີດ ແລະ ເປັນເນື້ອນາບຸນຂອງໂລກ. ອັນດັບຕໍ່ຈາກນີ້ໄປ ຂະນ້ອຍຂໍຮຽນ ນີ້ຄືປະທານທອງພູນ ຜູ້ປະທານອຸປະຖຳວັດເດີພີ່ນ້ອງ ພ້ອມດ້ວຍຄະນະນັ່ງເຕັມຢູ່ນີ້. ອິມິນາ ສະກາເລນະ ຕັງ ພຸດທັງ ອະທິໂປຊະຍາມະ ອະຣະຫັງ ສຳມາສຳພຸດໂທ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເລນະ ຕັງ ທຳມັງ ອະທິໂປຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ຕົ້ນແບບມີທັງສ້າງແນວມາ ເປີດໜ້າລາຕະໂນ ວ່າມາເບິ່ງດູ. ຂໍນ້ອມນະມັດສະການພະເຖລານຸເຖລະ ມື້ນີ້ປາກົດວ່າຂ້ານ້ອຍກະຮູ້ສຶກປື້ມປີຕິຍິນດີທີ່ໄດ້ຮັບມອບໝາຍເປັນພະຍາສີຊົນໄຊ. ປາກົດວ່າສຽງມື້ນີ້ນີ້ບໍ່ຢາກອອກປານໃດເນາະ ປານໃດເນາະ. ກະຂໍຂອບໃຈແລ້ວກັນເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ບັນດາພໍ່ແມ່ເຈົ້າຈະມາເຂົ້າກາບໄຫວ້ ທູນແຈ້ງແຫ່ງພະສົງ ວ່າຈະມາຂໍເຊີນເຈົ້າສີໄທລູກຂອງພໍ່ ຫວັງຈະເຊີນໜໍ່ເນື້ອພະອົງເຈົ້າຄູ່ສູ່ຄົງດີແລ້ວ ກັບຄືນເມືອພຽນສ້າງສີຜີຕົ້ມໄພ ຝູງໃຫຍ່ນ້ອຍຄອງຖ້າທຸກວັນລູກເອີຍ. ເວົ້ານີ້ວ່າຊິມາເຊີນວ່າຊັ້ນຊະ ປາດໂທ້ ມາສ້າງວ່າກ໋ວຍຕຽວຊິກາຍເປັນບັກອືແທ້ບາດນີ້. ຟັງເດີແມ່ອອກເອີຍ. ນະໂມຕັດສະ ພະຄະວະໂຕ. ບັດນີ້ອັນວ່າຈອມກະສັດເຈົ້າອອກ ໄດ້ມາອາລາທະນາຫາເຮົາຢູ່ໃນກາງໄພ ເພິ່ງກະທິງໄວ້ສ້າງ ວາງພະກາຍລົງສ້າງບວດເປັນ ທີ່ພະອາຈານທອງພູນ ພົມມະນິດ ຈານລູກເພັດສະໝອນ ສະອອນແຊບເອງ. ກັບທັງນາງອາທິນ້ອຍ ຊອຍບອຍເອີຍ ຫາກເມຍມີງາ ຫາກິນແນວກໍເຊື່ອ ແຕ່ສອງເຄືອເຖົ້າເອົາກັນມາພຽນພາມາ ເຖິງຍາມຄ່ຳແມງຫ່ວງຮ້ອງ ດັງກ້ອງຢູ່ທົ່ວທຸ່ງ ບໍ່ມີແນວສານາຍ ມາປະຈົນບາງວຽກດອກພໍ່ເອີຍ ແຕ່ບໍ່ເວີນໃຫ້ນັ່ງແທນແກ້ວ ໂອ້ຍ ແນວເຊື່ອພໍ່ພະຍາ ບໍ່ມີໃຜເມືອງ ຄົນບໍ່ດີກະມາໃສ່ ຫຼາຍຄົນສັ່ງເວົ້າ ວ່າກວາງໃຫ້ດັ່ງພະຍາ ແນວນີ້ບໍ່ແມ່ນຢ້ານເຈັບຫາຍຄວາມ ເສຍເມືອງໝົດມອດສາມົງ ຈຶ່ງໄດ້ພາພີ່ນ້ອງມານີ້ມາໄດ້ ແມ່ນຜູ້ໃດເດນໍ ພາກັນໄປຫວັ່ນໄຫວ ເອົາພະຍາມາຕາມຄຳດີ ຄວາມບໍ່ດີພໍ່ກະເວົ້າ ໂອ້ຍ ເຮົາແລ້ວ ໂອ້ຍ ຕັ້ງແຕ່ນັ້ນນັ້ນນາ ພໍ່ແມ່ເອີຍ ໄດ້ແກ່ນາແກ່ນຊ້າງ ກໍເຫັນຕາເພິ່ນທ່ານທອດ ປ້ອນລົງມາປາງນັ້ນ ບໍ່ແມ່ນຊ້າງແມ່ນແກ້ວ ໂອ້ຍ ແນວເຊື່ອມິງເມືອງ ຫາກແມ່ນຊ້າງມິງເຮົາ ເກີດຄວາມສົມພານ ລູກນີ້ນາ ລູກຍິນດີໃຫ້ທ່ານນາເຂນ ກໍວ່າເຮົາຄວນໃຫ້ ຄົນທັງຫຼາຍເຂົາຍັນຍູ້ ສັ່ງເຮົາແລ້ວຂັບໄລ່ພໍ່ແມ່ເອີຍ ໂອ້ຍ ໄວ້ກັບຕາບ້ານ ວ່າເຖົ້າກະບໍ່ເກັ່ງ ຕາມາຕີນເມືອງຂອງ ກະແມ່ນມີແຕ່ຊາດກ່ອນ ຂໍທອນຕົກຖິ້ມ ຢ່າມາປິ່ນແລ້ວລົບຫຼັງອີກພໍ່ເອີຍ ຄືດັ່ງຕາສີຂາກາງຂົວໄປ ບໍ່ມີໃຜຮູ້ສະຫງາມ ໂອ້ຍ ຕາມເລື່ອງໃຫ້ແມ່ນຄວາມ ໃຫ້ແມ່ນຄວາມ ຕະຫຼອດວົງສາເຊື້ອ ບິດາພໍ່ກັບແມ່ ກໍບໍ່ຕ້ອງຮູ້ໄຕ່ສົນ ອັນຄວາມໝາຍແດ່ເດ ມີແຕ່ລະວິໄຫຂັບໜີພ້ອມໄປ ໂດຍບໍ່ຖາມເຫດກ່ອນ ຄວາມແຈ້ງໃຫ້ແມ່ນຄວາມຢູ່ໄປ ກໍຢ່າຄືຄຳແຄ້ນ ດອກມີອຳທຸກກະໝອກ ຂໍຂອດຄົນຜູ້ຂີ້ຮ້າຍມາໂຮ ມຈຸມພື້ນ ຊິເມືອໄດ້ບໍ່ຈັ່ງໃດນໍ ເມືອບໍ່ເປັນດອກຂ້ອຍ. ໂອ້ ມາເບິ່ງແລ້ວກໍຄືຊິຍາກຫຼາຍເນາະ. ບາດນີ້ ຕົວຜູ້ຂ້າຈະຂໍກ່າວຕາມຕຳນານ ເລື່ອງນິທານເວດສັນດອນ ປູກນະຄອນກັນຕົ້ນ ສົມມຸດຕົວຂອງຂ້າ ສີຊົນໄຊເປັນຊື່ ຊົງສະເຫວີຍລາດສ້າງ ສິ້ນລ້ານພານນະຄອນ ດຽວນີ້ຕົກເອດຮ້ອນ ພະນົມມືຢູ່ຫ້ອງນອນ ຖາມກັບສອນໃຈເຈົ້າ ສີໄພພະຍາ ເອົາ ພີ່ນ້ອງ ຕິດຕາມໃຫ້ເພັດຊະມອນເດີ ກາບຂອບພະເດດພະຄຸນຫຼາຍໆ ໃຫ້ສະອອນແຊບແດ່ ກົດຕິດຕາມໃຫ້ແດ່. ກົດຕິດຕາມໃຫ້ສະອອນແຊບແດ່ເດີ ກາບຂອບພະເດດພະຄຸນຫຼາຍໆ ຢູ່ດີມີສຸກ ຢູ່ດີມີໄຊທຸກທ່ານເດີ.